ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນນະຄັບຜົມ. ຕອນນີ້ກໍຄືກຳລັງເປັນກະແສນະຄັບພີ່ນ້ອງ. ທີ່ຈິງແລ້ວຄລິບນີ້ກໍຜ່ານມາຫຼາຍວັນແລ້ວເນາະ, ຕັ້ງແຕ່ເດືອນທີ່ແລ້ວເນາະ. ຄລິບນີ້ບ່າວດຳເຊື່ອວ່າພີ່ໆຫຼາຍຄົນອາດຈະເຫັນແລ້ວນະຄັບ, ແຕ່ວ່າຕອນນີ້ນະ ຢູ່ໃນປະເທດລາວນະຄັບ ກຳລັງແຊກັນສະໜັ່ນພີ່ນ້ອງ, ກຳລັງເວົ້າເຖິງນະຄັບ ກັບພີ່ສາວຄົນໄທຄົນນີ້ທີ່ໄປຕັກເຕືອນໜຸ່ມລາວທີ່ວ່າຂາຍຂອງ ຂາຍລູກຊີ້ນຢູ່ໃນປະເທດໄທ ແລະ ພີ່ສາວຄົນນີ້ກໍໄດ້ມີການໄປຕັກເຕືອນ ແລະ ກໍໄປທວງໄປຖາມເຖິງການທີ່ພັກຢູ່ອາໄສ ແລະ ຖາມເຖິງບັດເບີ ແລ້ວກໍມີຄົນລາວບາງກຸ່ມເນາະ ຖາມວ່າເປັນຫຍັງ ເປັນເຈົ້າໜ້າທີ່ບໍ່ ເຖິງໄປຖາມຂະໜາດນີ້ນະຄັບຜົມເນາະ. ອັນນີ້ນະຄັບພີ່ນ້ອງ ກໍຄືທີ່ບ່າວດຳໄດ້ເອົາມາລົງນະ ກໍຄືເຫັນເພຈໃນປະເທດລາວເນາະ ເຫັນຫຼາຍພີ່ນ້ອງແຊກັນສະໜັ່ນຫວັ່ນໄຫວນະຄັບ. ບ່າວດຳກໍຢາກອອກມາເວົ້າ ແລະ ກໍຢາກອອກມາອະທິບາຍເພີ່ມເຕີມເນາະ ກ່ຽວກັບອາຊີບສະຫງວນຢູ່ໃນປະເທດໄທ, ບໍ່ວ່າຈະຄົນປະເທດໃດ ສັນຊາດໃດກໍແລ້ວແຕ່ ບໍ່ສາມາດເຮັດໄດ້. ຖ້າວ່າເຮັດໄດ້ກໍຄືມີເອກະສານນັກທຸລະກິດເທົ່ານັ້ນ ຫຼືວ່າມີຫຸ້ນສ່ວນກັບຄົນໄທເທົ່ານັ້ນ. ອັນນີ້ບ່າວດຳກໍເຄີຍເວົ້າໄປຫຼາຍຄັ້ງແລ້ວເນາະ ທີ່ວ່າຄົນລາວມາຂາຍຂອງຢູ່ໃນປະເທດໄທ ບໍ່ວ່າຈະຂາຍອັນໃດກໍແລ້ວແຕ່ເນາະ ແລະ ທີ່ຄົນລາວກຳລັງໂຈມຕີຢູ່ໃນຕອນນີ້ເປັນຫຍັງ ແບບ ເພາະວ່າມີຄຳຄຳໜຶ່ງນະຄັບ ທີ່ພີ່ສາວເພິ່ນເວົ້າອອກມາວ່າ ຕອນນີ້ຫຍັງກຳລັງໄລ່ລ່າຄົນລາວຢູ່ ຫຍັງປະມານນີ້ເນາະ ຢູ່ໃນທ້າຍຄລິບນະ. ບ່າວດຳເຊື່ອວ່າພີ່ໆ FC ທາງຝັ່ງໄທກໍອາດຈະເຫັນແລ້ວແຫຼະເນາະ ແລະ ທີ່ບ່າວດຳໄດ້ເອົາມາເວົ້າວັນນີ້ ບ່າວດຳຢາກມາອະທິບາຍໃຫ້ກັບຄົນລາວຫຼາຍໆຄົນໄດ້ເຂົ້າໃຈນະຄັບ ກໍຄືກ່ຽວກັບອາຊີບສະຫງວນຂອງຄົນໄທນະຄັບ ການຄ້າຂາຍ ບໍ່ວ່າຈະຄ້າຂາຍອັນໃດກໍແລ້ວແຕ່ ຕ້ອງເຂົ້າໃຈກັບຄຳວ່າອາຊີບສະຫງວນ ບໍ່ວ່າເຈົ້າຈະເປັນຄົນສັນຊາດໃດກໍແລ້ວແຕ່ນະຄັບ ນອກຈາກທີ່ວ່າບໍ່ແມ່ນສັນຊາດໄທແລ້ວ ເຈົ້າບໍ່ສາມາດທີ່ຈະຂາຍໄດ້ ຫຼືວ່າຖ້າຂາຍໄດ້ກໍຕ້ອງມີເອກະສານທຸລະກິດ Work Permit ນະຄັບ ນັກທຸລະກິດເນາະ ແລະ ນະ ຕ້ອງມີຫຸ້ນສ່ວນກັບຄົນໄທເທົ່ານັ້ນ. ແຕ່ວ່າອັນນີ້ນະຄັບ ມາຂາຍຂອງ ຂາຍລູກຊີ້ນ ຂາຍຫຍັງກໍແລ້ວແຕ່ ຂຶ້ນຊື່ວ່າຄ້າຂາຍ ບໍ່ສາມາດທີ່ຈະຂາຍໄດ້ນະ ຕ້ອງເຂົ້າໃຈໃນຕົງນີ້. ອັນນີ້ບ່າວດຳຢາກອະທິບາຍເນາະ ຢາກອະທິບາຍໃຫ້ກັບຄົນລາວຫຼາຍໆຄົນໄດ້ເຂົ້າໃຈວ່າ ກ່ຽວກັບອາຊີບສະຫງວນ ມັນຈະຕ່າງກັນກັບປະເທດລາວຂອງເຮົາ. ຖາມວ່າມີບໍ່ອາຊີບສະຫງວນ? ມັນກໍມີຄືກັນນະຄັບ ກົດໝາຍກໍຄຸ້ມຄອງຄືກັນ ແຕ່ວ່າໃນຄວາມເປັນຈິງອະ ມັນບໍ່ສາມາດທີ່ຈະສະຫງວນໄດ້ ພີ່ນ້ອງ. ກໍຄືຍົກຕົວຢ່າງ ໃນປະເທດລາວຕອນນີ້ ມີແຕ່ຫວຽດ ມີແຕ່ຈີນນະຄັບ ເຂົ້າມາຄ້າຂາຍຢູ່ໃນປະເທດລາວ. ນີ້ແຫຼະຄັບຜົມ ທີ່ບ່າວດຳເວົ້ານະ ທີ່ບ່າວດຳອອກມາເວົ້າກໍຄືກ່ຽວກັບອາຊີບສະຫງວນຂອງປະເທດໄທ ມັນຈະຕ່າງກັນນະຄັບ. ຖ້າສະຫງວນກໍຄືສະຫງວນແທ້ໆ ສະຫງວນຈິງໆ ບໍ່ມີຜູ້ໃດໄປຂາຍໄດ້ນະ. ເຫັນບໍ່? ກໍມີຄົນລາວຫຼາຍໆຄົນນະຄັບ ຕັ້ງຄຳຖາມວ່າເປັນຫຍັງນະຄັບ ເຖິງມາເວົ້າຂະໜາດນີ້ ເປັນຫຍັງເຖິງແບບວ່າອອກມາຖາມເຖິງທີ່ຢູ່ອາໄສ ເຖິງບັດເບີນະຄັບ ເປັນຫຍັງ ເປັນເຈົ້າໜ້າທີ່ບໍ່? ແທ້ຈິງແລ້ວນະ ຕອນແລກບ່າວດຳເອງກໍເຫັນນະຄັບ ຄລິບນີ້ ເຫັນຕັ້ງແຕ່ວັນແລກເລີຍນະ ເຫັນຕັ້ງແຕ່ວັນແລກ ຕັ້ງແຕ່ເດືອນທີ່ແລ້ວນະຄັບ. ແຕ່ວ່າຕອນນັ້ນບ່າວດຳບໍ່ໄດ້ອອກມາເວົ້າ ບໍ່ໄດ້ອອກມາອັດຄລິບເນາະ ເພາະວ່າຕອນນັ້ນບ່າວດຳກໍຍັງບວດຢູ່ນະຄັບ. ບ່າວດຳກໍຢາກເວົ້າ ຢາກອະທິບາຍໃຫ້ກັບຄົນລາວທີ່ຍັງບໍ່ເຂົ້າໃຈເນາະ ກ່ຽວກັບອາຊີບສະຫງວນຂອງປະເທດໄທ. ຄືອາຊີບສະຫງວນ ຄຳວ່າສະຫງວນແລ້ວ ຖ້າເຈົ້າບໍ່ແມ່ນສັນຊາດໄທ ເຈົ້າບໍ່ສາມາດທີ່ຈະຂາຍໄດ້ນະຄັບ. ມີຫຼາຍນະ ອາຊີບສະຫງວນນະຄັບ ຖ້າເຈົ້າຂາຍໄດ້ ກໍນອກຈາກວ່າເຈົ້າເປັນລູກຈ້າງ ແລະ ເຮັດບັດນະຄັບ ມີບັດ MOU ມີບັດແຮງງານນະຄັບ ຕາມໜ້າຮ້ານແບບນັ້ນ. ຖ້າເຈົ້າມີບັດ MOU ເຈົ້າມີບັດແບບໜຶ່ງແລ້ວ ແຕ່ວ່າເຈົ້າມາຂາຍຂອງໜ້າຮ້ານແບບນີ້ ເຈົ້າກໍຜິດຄືກັນນະ ຜິດຄືກັນນະຄັບ. ອັນນີ້ບ່າວດຳຢາກອະທິບາຍນະ ຢາກໃຫ້ຄົນລາວຫຼາຍໆຄົນເຂົ້າໃຈນະຄັບ ຢາກໃຫ້ເຂົ້າໃຈວ່າປະເທດໄທນະຄັບ ເຂົາເຈົ້າຈະແບບເຄັ່ງຄັດໃນເລື່ອງແບບນີ້ທີ່ສຸດນະ. ບໍ່ວ່າເຈົ້າເປັນຄົນສັນຊາດໃດ ບໍ່ວ່າເຈົ້າເປັນສັນຊາດລາວ ສັນຊາດພະມ້າ ສັນຊາດຂະເໝນ ສັນຊາດຫວຽດນາມ ສັນຊາດໃດກໍແລ້ວແຕ່ ເຈົ້າບໍ່ສາມາດທີ່ຈະມາຂາຍໄດ້ ນອກສະຈາກ ໜຶ່ງ ເຈົ້າມາໃນຮູບແບບນັກທຸລະກິດ ເຈົ້າມີເງິນຫຼາຍ ນະ. ສອງ ກໍຄືຫຸ້ນສ່ວນຂອງເຈົ້າກໍຕ້ອງເປັນຄົນໄທນຳອີກ ເຈົ້າເຖິງເປີດໄດ້ນະ. ມັນມີຫຼາຍສາເຫດ ມັນມີຫຼາຍປັດໄຈ. ອັນນີ້ແຫຼະຄືບ່າວລຳຢາກເຕືອນເນາະ ຢາກເຕືອນຄົນລາວທີ່ວ່າມາເຮັດງານຢູ່ໃນປະເທດໄທ ຢາກໃຫ້ມີສະຕິ ຢາກໃຫ້ຫາຂໍ້ມູນດີໆ. ໜຶ່ງມາ ຖ້າວ່າບໍ່ຮູ້ກໍຕ້ອງຖາມຄົນໄທນະ ຖາມຄົນໄທ ຫຼືວ່າຖາມເຈົ້ານາຍຕົວເອງນະ ມີອາຊີບອັນໃດແດ່ທີ່ວ່າຄົນລາວເຮັດໄດ້ນະ ທີ່ວ່າຄົນລາວເຮັດໄດ້ນີ້ມີອາຊີບຫຍັງແດ່. ຕ້ອງໄປຖາມ ໄປຫາຂໍ້ມູນນະ. ກໍຄືທີ່ຖ້າວ່າເຈົ້າເຂົ້າມາໃນຮູບແບບແຮງງານ ເຈົ້າກໍຄວນທີ່ຈະຢູ່ແບບແຮງງານ. ຖ້າວ່າເຈົ້າເຂົ້າມາໃນຮູບແບບນັກທຸລະກິດ ອັນນີ້ບໍ່ມີຜູ້ໃດວ່າເຈົ້ານະຄັບ. ເຈົ້າມີເອກະສານຖືກຕ້ອງຕາມກົດໝາຍ ເຈົ້າກໍໄປຍື່ນ ເຈົ້າກໍໄປແຈ້ງຕໍ່ເຈົ້າໜ້າທີ່ນະຄັບ ນະ. ກໍມີຄົນລາວຫຼາຍໆຄົນນະຄັບ ຖາມວ່າເປັນຫຍັງ ມີອຳນາດຫຍັງ ມີໜ້າທີ່ຫຍັງນະຄັບ. ທີ່ຈິງແລ້ວສາວໄທຄົນນີ້ກໍເປັນເຈົ້າໜ້າທີ່ຕຳຫຼວດນະຄັບ ນະ ເປັນເຈົ້າໜ້າທີ່ ບໍ່ແມ່ນເຈົ້າໜ້າທີ່ຕຳຫຼວດນະຄັບ ເປັນເຈົ້າໜ້າທີ່ທີ່ ອີ່ຫຍັງ ແບບໄດ້ຮັບມອບໝາຍນະຄັບ ໄດ້ຮັບມອບໝາຍ ອີ່ຫຍັງ ເປັນຜູ້ສື່ຂ່າວຊັ້ນບໍ ເປັນຜູ້ສື່ຂ່າວຂອງຕຳຫຼວດທ່ອງທ່ຽວ ອີ່ຫຍັງຕ່າງໆນີ້ລະນະຄັບ ປະມານນີ້ລະ ທີ່ບ່າວລຳໄປຟັງຄລິບລາວນະຄັບເນາະ. ກໍຄືຢາກໃຫ້ຄົນລາວຫຼາຍໆຄົນໄດ້ເຂົ້າໃຈນະຄັບ ພີ່ນ້ອງເນາະ. ຈັ່ງໃດກໍນະ ຝາກຄອມເມັນເຂົ້າມາພີ່ນ້ອງນະຄັບ. ຖ້າວ່າລຳໄດ້ເວົ້າອັນໃດຜິດພາດນະ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວເນາະ. ສຳລັບຄລິບນີ້ນະຄັບ ຜົມບ່າວລຳກໍຈະຂໍຝາກພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.